ສະບາຍດີ FC ກັບລູກຄ້າໝົດທຸກຄົນ. ມື້ນີ້ທາງຮ້ານເຮົາສັ່ງເຄື່ອງມາໄດ້ສາມກະບອກເນາະ ເປັນລຸ້ນ Tactical ທີ່ຄົນລາວນິຍົມໃຊ້. ດຽວເຮົາຊິມາຣີວິວລາຍລະອຽດໃຫ້ເບິ່ງເນາະ ເພື່ອໃຫ້ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ເຄື່ອງນີ້ຍອມຮັບວ່າ Tactical ນີ້ຄົນລາວເຮົາມັກຫຼາຍນະ ແລ້ວກະສັ່ງຫຼາຍເນາະ ສັ່ງມາເທົ່າໃດກໍບໍ່ພໍເນາະ. ດຽວຊິມາຣີວິວກ້ອງໃຫ້ເບິ່ງກ່ອນເນາະ ກ້ອງສອງເນາະ. ກ້ອງຕົວນີ້ຈະເປັນກ້ອງມາໂຄເນາະ ກ້ອງມາໂຄ 3-9 ຄູນໃຫ້ 40 ຕົວນີ້ນະ. ຕົວນີ້ມີໄຟໃນເລນເນາະ ຍິງກາງຄືນໄດ້ຕົວນີ້ນະ. ຕົວນີ້ລາຄາລ້ານປາຍເດ້ເນາະ. ຕໍ່ໄປຈະເປັນກ້ອງ BSA ເນາະ BSA ຈະມີສອງລຸ້ນ ຈະມີສອງລຸ້ນ. ຕົວນີ້ ລຸ້ນນີ້ຈະເປັນຂອງ in China ເນາະ ຕົວນີ້ຈະເປັນຂອງ in USA ເນາະ ອັນນີ້ເນາະ. ຕົວນີ້ສອງລຸ້ນນີ້ຕ່າງກັນນະ ລາຄາກໍຕ່າງກັນນະ. ອັນນີ້ລາຄາ 2 ລ້ານ ນີ້ລາຄາ 2 ລ້ານປາຍເນາະ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ທາງຮ້ານເຮົາມີພ້ອມສົ່ງເນາະ ມີພ້ອມສົ່ງໃຫ້. ຕົວນີ້ ຕໍ່ໄປຈະເປັນກ້ອງ West Hunter ເນາະ. ກ້ອງ West Hunter ນີ້ກໍ HD 4-16 ຄູນໃຫ້ 44 ເນາະ. ຕົວນີ້ລູກຄ້າຄົນໃດຢາກໄດ້ຕົວໃດເນາະ ຕົວນີ້ກໍ 2 ລ້ານປາຍເນາະ ຢາກໄດ້ຕົວໃດກໍຕິດຕໍ່ມາຫາເນາະ. ດຽວຊິຖ່າຍເສັ້ນເລນທາງໃນໃຫ້ເບິ່ງເນາະ ເພາະວ່າຄລິບນີ້ເຮົາຈະຣີວິວໄວໆເລີຍເນາະ ເພື່ອລູກຄ້າຄົນໃດສົນໃຈເຄື່ອງຕົວໃດກໍຕິດຕໍ່ມາຫາ. ຕໍ່ໄປຈະເປັນ Tactical ນີ້ເນາະ Tactical ນີ້ຈະເປັນຊຸດຍິງຂອງໄຊງ່ອນເນາະ. ກ້ອງຈະເປັນກ້ອງມາໂຄເນາະ ເຮົາໃສ່ມາເນາະ. ວາວຈະເປັນວາວກະລິເກັດ ວາວປັບໃນເນາະ. ຖັງຈະເປັນຖັງອາລູ 0.42 ອັນນີ້ນະ. ລາວນີ້ຈະເປັນລາວ FX ເນາະ 12 ກຽວນີ້ນະ. ຍາວ 50 ຊັງຕີ ຮັບປະກັນລາວ 6 ເດືອນໃຫ້ເນາະ ຍິງບໍ່ຖືກເອົາປ່ຽນລາວໃໝ່ໃຫ້. ອັນນີ້ ບລັອກນີ້ລາຄາຢູ່ທີ່ 8 ລ້ານ 5 ເນາະ ໄດ້ເຄື່ອງຄົບຊຸດເລີຍ. ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ຕົວນີ້ ບລັອກຕໍ່ໄປ ບລັອກທີສາມເນາະ ຂໍໂທດນະ ບລັອກທີສອງເນາະ. ບລັອກທີສອງນີ້ກະຊຸດຍິງກະ Tactical ເນາະ Tactical ຂອງໄຊງ່ອນ ແຕ່ວ່າລຸ້ນກ້ອງນີ້ຈະເປັນ 4-16 ຄູນໃຫ້ 44 ເນາະ. ລຸ້ນນີ້ມີໄຟໃນເລນຄືກັນເນາະ. ລຸ້ນກ້ອງນີ້ຢາກໄດ້ກໍຕິດຕໍ່ມາຫາເນາະ. ຊິມາເອົາເບິ່ງໃຫ້ແຈ້ງເນາະ. ຕົວນີ້ວາວຈະເປັນວາວປັບໃນ ຖັງຈະເປັນຖັງອາລູ 0.42 ເນາະ. ລາວຈະເປັນລາວຕົວ 12 ກຽວ ຍາວ 60 ຊັງຕີເນາະ. ຕົວນີ້ລາຄາກໍ 8 ລ້ານ 5 ເນາະ. ລູກຄ້າຄົນໃດສົນໃຈຕິດຕໍ່ມາຫາເນາະ. ໄດ້ເຄື່ອງຄົບຊຸດເລີຍເດີ 8 ລ້ານ 5 ນີ້ຖືວ່າເຄື່ອງຄົບຊຸດພ້ອມເລີຍເນາະ. ບລັອກທີສາມນີ້ເນາະ ບລັອກທີສາມນີ້ ຊຸດຍິງຈະເປັນຂອງໄຊງ່ອນເນາະ Tactical ລາວຈະເປັນລາວ TK 12 ກຽວເນາະ. ທາງຮ້ານເຮົາຈະມີ 12 ກຽວ ແລ້ວກໍມີ 8 ກຽວ. ຖ້າລູກຄ້າຢາກໄດ້ 12 ກໍແຈ້ງໃຫ້ເນາະ ຢາກໄດ້ 8 ກຽວກໍແຈ້ງໃຫ້ເນາະ. ເຮົາຈະປະກອບຕາມທີ່ລູກຄ້າຕ້ອງການເດ້. ກ້ອງຈະເປັນກ້ອງ West Hunter ເນາະ ກ້ອງ West Hunter 4-16 ຄູນໃຫ້ 44 ຕົວນີ້ນະ. ຖັງຈະເປັນຖັງຄາບອນເນາະ 0.5 ນີ້ນະ. ວາວຈະເປັນວາວກະລິເກັດ ວາວປັບໃນເນາະ. ຕົວນີ້ຮັບປະກັນລາວ 6 ເດືອນໃຫ້ນີ້ນະ ຍິງບໍ່ຖືກປ່ຽນລາວໃໝ່ໃຫ້. ງາມໆນີ້ເລີຍເນາະ ລູກຄ້າເອົາໄປໃຊ້ຍາວໆແລ້ວເນາະ ອັນນີ້ເນາະ. ຍິງລູກເບີ 2 ເດີ ສາມກະບອກຍິງລູກເບີ 2 ແຈ້ງລູກຄ້າຮູ້ເນາະ. ຖ້າລູກຄ້າຄົນໃດຢາກໄດ້ເປັນເບີ 3 ກໍມີ ເບີ 3 ກໍສັ່ງມາ ເຮົາຊິກຽມໃຫ້ເນາະ. ລູກຄ້າຢາກໄດ້ພວກເຂັມເນາະ ເຂັມນີ້ດຽວຊິໃຫ້ລູກຄ້າເບິ່ງ. ເຂັມນີ້ກໍມີຫຼາຍຄົນກໍຕິດຕໍ່ມາຫາເດ້ເນາະ ແຕ່ວ່າບໍ່ຈື່ເບີເລີຍເນາະ. ຕົວນີ້ຈະມີຢູ່ທີ່ ຕົວນີ້ຈະເປັນເຂັມຂອງ K2 ກັບ ຕົວນີ້ຈະເປັນ K2 ກັບ Tactical ຢ່າງເຊັ່ນນີ້ Tactical ເນາະ. ຕົວນີ້ຈະເປັນ M3 Terminator ເຂັມ ແລ້ວກໍຕົວນີ້ຈະເປັນ Tactical ເບີ 3 ກັບ M3 ເບີ 3 ເນາະ ເຂັມມັນ. ລູກຄ້າຄົນໃດຢາກໄດ້ກໍຕິດຕໍ່ມາຫາເນາະ. ຕົວນີ້ແມັກເບີ 3 ກໍຍັງມີຢູ່ເນາະ ແມັກເບີ 3 ລູກຄ້າຄົນໃດຢາກໄດ້ກໍຕິດຕໍ່ມາຫາເນາະ ແມັກເບີ 3. ກໍພວກແມັກນີ້ຈະເປັນແມັກເບີ 2 ແມັກເບີ 3 ຈະມີຄືແບບນີ້ເດ້ເນາະ ຄືຟັກຕໍ່ກັບໃສ່ເຕີມີ ນີ້ນະ ໃສ່ເຕີມີກັບຟັກຕໍ່ ແລ້ວກໍທົກເອໄດ້ໝົດ. ຕົວນີ້ລາຄາ 400,000 ເນາະ ນີ້ນະ ລາຄາ 400,000 ພວກນີ້ລາຄາແມ່ນ 700,000 ເນາະ. ແລ້ວແມັກເບີ 3 ລາຄາສ່ຳກັນເລີຍເນາະ. ຕາມນີ້ເລີຍ ລູກຄ້າຄົນໃດສົນໃຈກໍຕິດຕໍ່ມາຫາເນາະ. ຢາກໄດ້ເຄື່ອງຕົວໃດຕິດຕໍ່ມາຫາເບີໂດຍຕົງເລີຍເນາະ ເພາະວ່າເບີເຮົາຈະລິງແອັບເລີຍເນາະ ຕິດຕໍ່ກັບແອັບມາຫາ.